ໃນມື້ວັນທີ 29 ພຶດສະພາ 2026 ນີ້, ຫ້ອງວ່າການສູນກາງພັກໄດ້ພ້ອມກັນຈັດກິດຈະກຳໃນການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ 2026. ເຂົ້າຮ່ວມໃນພິທີປູກຕົ້ນໄມ້ໃນຄັ້ງນີ້ ມີສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ພ້ອມດ້ວຍຄະນະ ແລະ ພະນັກງານລັດຖະກອນ ເຂົ້າຮ່ວມຢ່າງພ້ອມພຽງ. ການປູກຕົ້ນໄມ້ໃນຄັ້ງນີ້ແມ່ນເພື່ອເປັນການປົກປັກຮັກສາຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ, ອຸດົມສົມບູນ, ຂຽວງາມ, ນຳໃຊ້ໄດ້ຍາວນານ, ສະພາບແວດລ້ອມທຳມະຊາດໃຫ້ມີຄວາມຊຸ່ມຊື່ນ, ອຸດົມສົມບູນ, ສວຍສົດງົດງາມ, ຊ່ວຍຕ້ານ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດທາງທຳມະຊາດ. ພ້ອມດຽວກັນນັ້ນກໍຍັງເປັນການປູກຈິດສຳນຶກໃຫ້ເຫັນໄດ້ເຖິງຄວາມສຳຄັນ ໃນນີ້ກໍພ້ອມກັນໃນການທະນຸຖະໜອມສິ່ງແວດລ້ອມ ໂດຍເນັ້ນໃສ່ການຢູ່ຮ່ວມກັນກັບທຳມະຊາດຢ່າງກົມກຽວ ແລະ ຍືນຍົງ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ປະກອບມີໄມ້ອຸດສາຫະກຳ ເປັນຕົ້ນແມ່ນໄມ້ດູ່ໜ້າຕັດ 20 ຊັງຕີແມັດ ຈຳນວນສີ່ຕົ້ນ, ຕົ້ນໄມ້ດອກຄູນຂະໜາດ 10 ຊັງຕີແມັດ ຈຳນວນ 17 ຕົ້ນ ແລະ ຕົ້ນໄມ້ກະໂດນໜ້າຕັດ 15 ຊັງຕີແມັດ ຈຳນວນຫ້າຕົ້ນ.